ໂອ້ໂທ້ ມີສິບອີກ ມີສິບເດ້ ສິ້ນນີ້. ບໍ່ ເປັນສິ້ນ ແຕ່ວ່າມີສິບ. ສວຍງາມ ງາມໄດ໋ນີ້. ໂອ້ ເສື້ອ ຄູ່ກັບສິ້ນ ຄູ່ເລີຍ. ມື້ໜ້ານີ້ອ້າຍໄປຫານີ້ລອງໃສ່ໃຫ້ເດີ. ໂດຍ ເຫັນບໍ່? ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ບໍ່ວ່າຢູ່ໃນລາວ ໄທ ຫຼືວ່າຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກັບບ່າວວົງກະມາເປັນສະພານບຸນໃຫ້ແມ່ເພັນພີ່ນ້ອງເນາະ ເອົາເຄື່ອງທີ່ແມ່ຝາກຈາກຝັ່ງໄທນະ ມາມອບໃຫ້ນ້ອງເດີມເນາະ. ລາຍລະອຽດເປັນແນວໃດ ໃຫ້ພໍ່ແມ່ພີ່ນ້ອງ ຫຼືວ່າ FC ຜູ້ໃຫຍ່ໃຈບຸນທຸກທ່ານນີ້ເຊີນຊົມໄປນຳກັນເນາະພີ່ນ້ອງເນາະ. ໄປ ນີ້ກະເປັນບ້ານຂອງນ້ອງເດີມພີ່ນ້ອງເນາະ. FC ໜ້າຈະຮູ້ຈັກເບິດແລ້ວພີ່ນ້ອງເນາະ. ທາງນັ້ນກະຫ້ອງນ້ຳ ຕົວນັ້ນກະເຮືອນຄົວພີ່ນ້ອງເນາະ. ປະມານນີ້ພີ່ນ້ອງເນາະ. ຄັກຫຼາຍ ເຮືອນກະງາມຢູ່ພີ່ນ້ອງເນາະ. ແນ່ ນ້ອງເດີມກະຢູ່ເທິງພີ່ນ້ອງເນາະ. ໄປ ສະບາຍດີເດີ ວົງເດີ. ສະບາຍດີ ສະບາຍດີ. ໂອ້ ເຍອະແຍະເນາະ ເຄື່ອງນີ້ກະໄດ້. ໄປ ໂອເຄ ແຕ່ວ່າໃຫ້ອ້າຍເພິ່ນແບກເລີຍຂຶ້ນເທິງເຮືອນ. ເບົາເຈັບ ເຈັບຂາພີ່ນ້ອງເນາະ. ບໍ່ໜັກ ບໍ່ເຈັບເລີຍ ໄດ້ ໄດ້ ໂອເຄ. ໜັກບໍ່? ບໍ່ ບໍ່ ບໍ່. ໄປ ຂຶ້ນເທິງເຮືອນບາດນີ້. ສະບາຍ ສະບາຍ ອ້າຍເພິ່ນວ່ານະ. ໜັກກວ່ານີ້ກະເຄີຍແບກມາແລ້ວພີ່ນ້ອງເນາະ. ໄປບາດ ນີ້ກະຍັງເຫຼືອຢູ່ພີ່ນ້ອງເນາະ. ບໍ່ຮູ້ວ່ານ້ອງເດີມເພິ່ນຊິເຮັດຫຍັງຕົວນີ້ ມັນຍັງເຫຼືອຢູ່ນະ. ໄປ ຂຶ້ນເທິງໄປ ປຽກເບິດນ້ອງເດີມເອີຍ. ປຽກເບິດເນາະ. ນີ້ປຽກເບິດພີ່ນ້ອງ. ສະບາຍດີເດີ ສະບາຍດີເດີພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈບຸນ ເຮືອນຊານພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນເດີ. ສະບາຍດີ. ທາງນີ້ປຽກພີ່ນ້ອງ. ຄັກໆໆໆ ດົນແລ້ວບໍ່ໄດ້ຖ່າຍໃຫ້ FC ເບິ່ງເນາະ. ບາງທີມີ FC ບາງຄົນຄິດຮອດຄິດເຖິງ ຢາກເບິ່ງບ້ານຂອງນ້ອງເດີມ ສະອາດສະອ້າງເລີຍພີ່ນ້ອງເອີຍ. ນີ້ ເຄື່ອງແມ່ເພັນນີ້ ເອົາຈາກອະນຸສິດເນາະ ບໍລິສັດອະນຸສິດຂົນສົ່ງ ອະນຸສິດຂົນສົ່ງທີ່ເມືອງສະແຕງພຸ້ນແຫຼະ. 55 ໝູ່ 10 ຕຳບົນໂພທິໄຊ ອຳເພີເມືອງ ຈັງຫວັດໜອງຄາຍ. ສົ່ງຕໍ່ເບົາເຈັບ Channel ເມືອງທ່າແຕງ. ແມ່ນບໍລິສັດຂົນສົ່ງຈາກໜອງຄາຍເນາະ. ແມ່ນ. ບໍ່ແມ່ນທີ່ຢູ່ຂອງບ້ານແມ່ຕິ? ໂດຍ ສະບາຍດີເດີ ສະບາຍດີເດີ ອ້າຍເຈັບ ສະບາຍດີເດີພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈບຸນທຸກໆທ່ານ ສະບາຍດີ ແລະ ສະຫວັດດີເດີ ສະບາຍດີ. ທີ່ມັດຜົມ ໂອ້ ຄັກເລີຍ ເພິ່ນມັດແນ່. ສະບາຍ ຖັກເອງບໍ່? ແມ່ ແມ່ພິມ. ແມ່ພິມອີກແລ້ວ. ໂດຍ ຍັງແມ່ພິມ ແມ່ພິມ ທຸກສິ່ງທຸກຢ່າງ. ເອົາໄມ້ບາດນີ້ ອັນນີ້ແມ່ເພັນບາດນີ້. ນີ້ ບໍ່ຮູ້ວ່າມັນຄືຫຍັງຢູ່ໃນ ເພາະວ່າທີມງານເຮົາກະບໍ່ໄດ້ແກະໃຫ້ພວກເນາະ. ບໍ່ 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 ບໍ່ໄດ້ ແຕ່ໃຫ້ນ້ອງເພິ່ນແກະນະ ແກະເອງ. ມີບໍ່ມີດອີຫຍັງກະ ເອົາປາດເບິ່ງ. ໂດຍ ຂອບໃຈຫຼາຍໆເດີ ດຽວຊິແກະ. ແກະທາງນີ້ກະໄດ້ນີ້ ບ່ອນມັນອັນນີ້ນີ້. ທາງນີ້ ແມ່ນ ທາງນີ້ໄດ້ບໍ່? ບ່ອນມັນຂາດ ບ່ອນມັນຂາດເລີຍ. ຈີກະ ປາດໂທ້ ເຂົາກະ ນີ້ ບໍ່ຮູ້ວ່າມັນເປັນຫຍັງພີ່ນ້ອງ ລໍລຸ້ນໄປນຳກັນ. ບາງທີມີລະເບີດກະມີພີ່ນ້ອງ. ລະເບີດແຕກຕາຍ. ບໍ່ປານນັ້ນຕິ. ເອົາ ຈີກໃຫ້ມັນເບິດໂລດ ພໍອອກງ່າຍ. ນີ້ ມີຂໍ້ເກາະ ຂໍ້ເກາະ ຫົກອັນ. ເຄື່ອງແມ່ເພັນເດີ ຍິນບໍ່? ໂດຍ. ອີຫຍັງຫະ ອຸປະກອນ ອຸປະກອນລ້າງ ລ້າງຖ້ວຍ ລ້າງຖ້ວຍ. ອັນແລະບາດນີ້ ອີຫຍັງເນາະບາດນີ້ນະ? ຈອກ ມີຈອກ ສາມອັນ. ຈອກຕັ້ງໄວ້ ຕັ້ງໂຊເລີຍ ໄປ ເກືອ ມີເກືອ. ກະປຸກ ກະປຸກ ໃສ່ຫຍັງກໍໄດ້ ປາດໂທ້ ຄົບທຸກຢ່າງ ຄົບທຸກຢ່າງ ມີຈອງ ມີບ່ວງ ບ່ວງ ມີເຫຼັກຄີບ ຄ້າຍໆກໍຕ້ອງຊິມຫັ້ນແຫຼະ ມີເຜັດ ປາດໂທ້ ໝາກເຜັດ ເຜັດແຫ້ງພ້ອມອີກ ພີ່ນ້ອງເອີຍ ເກືອໃສ່ກະປຸກມາພ້ອມ ມີເຫຼັກກັບໄຟ ເຫຼັກກັບໄຟ ບ່ວງ ບ່ວງ ສະບາຍ ມີທີ່ຕັ້ງແລ້ວບັດນີ້ ບ່ອນເອົາໄວ້ຖ້ວຍບ່ວງ ບໍ່ແມ່ນ ບ່ອນເອົາໄວ້ບ່ວງ ພີ່ນ້ອງເອີຍ ຄັກໆໆ ເຕັມ ຄົບ ບ່ວງ ບ່ວງ ມີແປ້ງນົວ ມີແປ້ງນົວອີກ ເທົ່າໃດນ້ອງບໍ່ເອົາກໍຊິຂໍ ມີພິກ ພິກຈ້ຳ ຕຳແລ້ວ ອາຍິໂນໂມໂຕະຍັງຄືກັນບໍ່ເນາະ ແຕ່ວ່າເພິ່ນໃສ່ອັນນັ້ນມາແລ້ວເນາະ ໃສ່ຄຸກມາແລ້ວບໍ່ເລີຍ ມີຫຍັງອີກບັດນີ້ ນ້ຳຕານ ນ້ຳຕານ ຂອງຫວານ ນ້ຳຕານ ມີຈອກ ຈອກອີກແລ້ວ ເອົາໄວ້ເບື້ອງນັ້ນ ຈອກ ເກືອໜຶ່ງປຸກ ແປ້ງນົວໜຶ່ງປຸກ ແລ້ວກໍບັກເຜັດບົດໜຶ່ງປຸກ ແລ້ວບັກເຜັດ ຖ້ວຍຫຼາຍ ໂອ້ຍໆໆ ແຕກເດີ ໂອ້ ມີຈານງາມໆ ມີຈານ ເອົາໄວ້ຂ້າງໆຫັ້ນກໍໄດ້ ໂອ້ ເບິ່ງເພິ່ນອີກ ໃຫ້ FC ເບິ່ງນຳແດ່ ໂອ້ຍ ສ່ຳຫຼຽນ ສ່ຳເຄື່ອງຂາຍເລີຍ ແມ່ນ ຂາຍກໍ ຖ້ວຍນີ້ບໍ່ໃຫ້ຕົກເດີ ສວຍ ສວຍມາກ ມັນຕ້ອງສວຍ ສວຍງາມ ສວຍງາມມາກ ນີ້ກໍອໍ ກໍໂອ້ຍ ຕັ້ງໄວ້ທາງຂ້າງພຸ້ນ ທາງພຸ້ນ ມັນຫຼາຍໂລດ ສ່ຳຕະຫຼາດນັດ ສ່ຳຕະຫຼາດ ເອົາໄປຂາຍກໍໄດ້ເງິນແລ້ວນີ້. ອີຫຍັງນີ້ ຢູ່ໃນ ຈອກ ຈອກຫຍັງ? ຈອກ ຈອກແກ້ວບໍ່? ໂດຍ ຈອກແກ້ວ. ໂອ້ ຈອກອັນນີ້ ມີຈອກດິນແລ້ວກໍຈອກ ສວຍ ຢາກເອົາເມືອເດ້ຕົວນີ້ ຊິເປັນຄົນໜູເລີຍ ຊິເປັນຄົນໜູເລີຍເນາະ. ນີ້ ມີສອງ ເອີ້ນວ່າຫຍັງນີ້ອ້າຍ? ອີຫຍັງພາສາລາວຄືເອີ້ນວ່າກະທຸງ ກະທຸງບໍ່? ກະທຸງມີສອງອັນ. ໄປພຸ້ນ ໄປ ໄປພຸ້ນນີ້ ຕັ້ງຂາຍໂລດ. ຊິເປັນຄົນໜູລະເດີ FC ໂອ້ ໂທ້ ພໍ່ແມ່ພີ່ນ້ອງ. ໂອ້ ມີສິນໄມ້ເທວະອີກບໍ່? ຕົວນັ້ນ ເອົາໄວ້ອີກພຸ້ນ ທາງພຸ້ນອີກ. ມີເຄື່ອງນຳອີກພີ່ນ້ອງເນາະ. ເສັ້ນ ໄປໂລດ ເອີຍ ບໍ່ເປັນຫຍັງ. ໂອ້ໂທ້ ມີສິບອີກ ມີສິບເດ້ ສິບນີ້. ບໍ່ ເປັນສິບ ແຕ່ວ່າມີສິບ. ສວຍງາມ ງາມໄດ໋ນີ້. ເສື້ອ ໂອ້ ຄູ່ກັບເສັ້ນ ຄູ່ເລີຍ. ມື້ໜ້ານີ້ອ້າຍໄປຫານີ້ລອງໃສ່ໃຫ້ເດີ. ໂດຍ ເຫັນບໍ່? ງາມເດ້ ແມ່ເພັນນີ້ບໍ່ທຳມະດາເດ້. ມັນກໍເລືອກເຄື່ອງງາມໆໃຫ້ລູກໃຫ້ຫຼານເນາະ. ບັດເສື້ອ ເສື້ອຜູ້ຍິງຫັ້ນແຫຼະ. ສີຜູ້ດີໄປທາງ ສວຍໆ ສວຍງາມເບິດເນາະ. ໂອ້ ປ້າ ເສື້ອແຕ່ງ ງາມ ງາມ ງາມ. ອັນນີ້ແຫຼະໄຮໄລ ນີ້ ຕົວນີ້ນີ້ ມັກແບບນີ້ ເຫັນນ້ອງເດີມໃສ່ແບບນີ້ງາມເລີຍ ມັນອຸ່ນດີ ເຂົ້າກັນກັນເລີຍ. ຄືເຂົ້າສູ່ລະດູໜາວແລ້ວເນາະ ມັນກໍສົ່ງຊຸດອຸ່ນໆມາໃຫ້ນ້ອງເດີມ. ແຖບບຽງ ແຖບບຽງ ເຂົ້າວັດເຂົ້າວາ. ແມ່ນບໍ່? ແມ່ນແຫຼະ ຜ້າບຽງເນາະ. ບໍ່ຮູ້. ແມ່ນແຫຼະ ແມ່ນແຫຼະ ຜ້າບຽງ. ໃສ່ເລີຍ ອ້ອຍຄໍ. ໃສ່ບາດນີ້ ເປັນໝໍດູໄດ້ເດ້ ນ້ອງເດີມນີ້ ນີ້ຄືເລີຍ. ນ້ອງເດີມ ຕົວນີ້ແຫຼະ ອອກພັນສານີ້ເດີ. ໂດຍ. ໄປໃສ່ບາດນີ້ ເອົາຜ້າວຽງກັບຊຸດໃໝ່ນີ້ໄປໃສ່ເລີຍ. ໂດຍ. ເປັນອາຈານລະ. ແມ່ນນົບເບິ່ງ. ເປັນອາຈານ. ເບິດແລ້ວບໍ່? ຍັງ. ຫຼາຍເຕີບເດີພີ່ນ້ອງ. ຫຼາຍ ໆ. ເສັ້ນ ເສັ້ນ. ໄປຮັບນະປູຈີກໍໄດ້. ນີ້ເຕັມເລີຍພີ່ນ້ອງ. ເບິດແລ້ວບໍ່? ຍັງ. ຍັງອີກ? ຍັງ. ກະເປົາອີກ. ກະເປົາ. ໂອ້ ກະເປົານ້ອຍຫ້ອຍສອງ. ກະເປົາຊິໃສ່ເງິນອັນຈາກຢູທູບເດ້ ນ້ອງເດີມລະໄດ້ຫຼາຍ ຈັ່ງໃດກໍຊື້ລົດໃຫຍ່ ລົດປິກອັບ. 3000 ກວ່າບາດເນາະ. ບໍ່ຮອດດອກ ປະມານ 1000 ປາຍແຫຼະ ນ້ອງເດີມໄດ້ເດືອນໜຶ່ງ ອັນນັ້ນລົງຄລິບຂະຫຍັນ. 1000 2000 ບາດນີ້ເນາະ. ແມ່ນ. ພໍໄດ້ຈຸນເຈືອໄປ. ຄັນວິວດີກໍ 3000 ໄດ້ຄືກັນ 3000 ບາດ. ບໍ່ເວົ້າດອກ ລາຍໄດ້ນ້ອງເພິ່ນ ບາງທີບໍ່ໄດ້ກໍມີ ເຮັດເບິດເດືອນ ບາງທີໄດ້ 1000 ບາດກໍເອົາ. ເອົາເລີຍ. ຈອກ. ຈອກ. ຍັງຢູ່ເນາະ ວ່າເບິດຍັງຢູ່ເດ້. ນັ້ນແຫຼະ ເຮົາຍັງວ່າໜັກເດ້ອ້າຍ. ອັນນີ້ ເພາະວ່າມັນເຄື່ອງ ກ່ອງນ້ອຍໆ ຄືໜັກ ແຕ່ວ່າມັນມີແຕ່ເສື້ອຜ້ານີ້ ວ່າບໍ່ໜັກປານນັ້ນດອກ. ມັນຕ້ອງມີ ພິເສດນະນ້ອງເດີມນະ. ປົກກະຕິແມ່ເພິ່ນສົ່ງ ມັນຈະສົ່ງເສື້ອ ເຮົາຄືວ່າເອົາຢູ່ ນີ້ມີດ ແປະເລີຍ. ດາບກາຍະສິດ ດາບເທວະດາ. ໂອ້ ກ່ອງນ້ອຍໆ ກໍຈຸອັດໄດ້ແລ້ວນະ ຄັກໄວ້ເຂົາແພັກເນາະ. ເຕັມ. ແພັກແນ່ນອນໄດ້ແພັກ. ມີດສາມອັນ. ອັນບໍ່ ເຂົາເອີ້ນມີດ. ອັນຄືກັນ. ອັນບໍ່? ແມ່ນ ສາມດວງ. ສາມດວງ ມີດສາມດວງ. ເບິດແລ້ວບໍ່? ເບິດ. ເບິດແລ້ວ. ເບິດ. ຄົບທຸກສິ່ງທຸກຢ່າງ ໄປລຳບາກອີກ. ບາງຢ່າງນີ້ຫາມີດຍັງບໍ່ໄດ້ ເຫຼັກຄີບກໍບໍ່ມີ. ທຳອິດວ່າໃສ່ພິກ ອັນນັ້ນ ອີຫຍັງ ຖ່ານໄຟ ໂຕດຽວ ວ່າຊິພິກເນື້ອອີກ ບາງຢ່າງກໍໄປລ້າງ. ຕອນນີ້ນີ້ແບ່ງກັນ ພິກເນື້ອ ພິກອີຫຍັງກໍໄດ້. ສະບາຍ. ນີ້ສະບາຍນີ້. ບໍ່ລຳບາກອີກ ຄົບທຸກສິ່ງທຸກຢ່າງ ຊິເປັນຄຸນໜູ. ຄົບແລ້ວ. ອ້າຍຖາມເລີຍ ຕ້ອງການອີກມີບໍ່ ແນວຢາກໄດ້ອີ່ຫຼີຫຼໍອີກມີບໍ່ ຄວາມຝັນ ຕົວຢ່າງວ່ານ້ອງມີເງິນຊະ ມີບໍ່ຄວາມຝັນ? ຖ້າຄວາມຝັນເປັນຈິງ ເອົາຢູທູບເບີຊະ ຫຼັກລ້ານເລີຍ ຫຼັກລ້ານວິວເລີຍ. ຖ້າສົມມຸດວ່າມີເງິນຫຼາຍແບບຜ່ານໃນຊ່ອງຢູທູບ ຄວາມຝັນນ້ອງເດີມກະຢາກໄດ້ລົດ ລົດຊິງ ເພື່ອສະບາຍໄປປູກກາເຟຢູ່ທາງຫວາຍແບບຄວັນ. ຢາກໄດ້ລົດຊິງພຸ້ນນະ. ລົດຊິງ. ໂອ້. ເພາະວ່ານ້ອງເດີມກະປູກສວນກາເຟ ເຮັດໃຫ້ນ້ອງເດີມສະບາຍ ແບບເວລາມີລົດຄວັນ. ແສນປາຍພຸ້ນໃດ 200,000. ກໍຊິ ເຂົາມີແຕ່ຢາກໄດ້ລົດແນວອື່ນ ປິກອອກປິກອັບເນາະ. ເຂົາບົ່ງເຂົາວ່າເພິ່ນຢາກໄດ້ລົດຊິງ ພີ່ນ້ອງເອີຍ ຕ່າງເນາະ. ລົດຊິງແພງເລີຍ 200,000. ຊິຂຶ້ນພູເດ້. ແມ່ນບໍ່? ແມ່ນແຫຼະ ປະມານ ແສນປາຍ. ແສນປາຍພຸ້ນໃດ. ເບິ່ງເບິ່ງ. ແສນປາຍ ມັນກໍ 100 ກວ່າລ້ານໜ້ອຍໜຶ່ງ. 100 ກວ່າລ້ານ. ເອີ 105 ລ້ານ 110 ລ້ານນີ້ແຫຼະ ປະມານນັ້ນແຫຼະ. ແມ່ນ. 100 ລ້ານ. ໂອ້ໂຫ ເປັນຈຳນວນມະຫາສານເດ້. ບ່າວເຈັບ ແສນປາຍ ກັບບ່າວວົງນີ້ ຫາເງິນນີ້ ປີໜຶ່ງໄດ້ຢູ່ ປີໜຶ່ງ 5 ລ້ານ 10 ລ້ານນີ້ 10 ປີພຸ້ນນະ ເຮົາຈຶ່ງຊິໄດ້ ຈັ່ງໄດ້ເງິນ 100 ລ້ານ. 170,000 ບາດນະ ປະມານນັ້ນນະ. ແມ່ນ ແສນປາຍ ແສນປາຍ. ບ່າວຝັນ ບ່າວເຈັບບໍ່ກ້າຝັນດອກ ມັນໄກ. ໄກ ໄກເນາະ. ໄກເກີນ. ແຕ່ວ່າເຮົາກໍຢູທູບເບີຄືກັນ ແຕ່ວ່າບໍ່ກ້າຝັນ. ມັນກໍດີ ເຮົາຕ້ອງມີຄວາມຝັນ. ແມ່ນ ເປັນສິ່ງທີ່ດີ ຝັນຊິໄປໄກໄປເຖິງ ສຳລັບວ່າກັນໃໝ່ເນາະ ແຕ່ມີຄວາມຝັນໄວ້ແລ້ວມັນດີແລ້ວຕົວນັ້ນ. ຊິພະຍາຍາມ ບັດເວລາເກັບກາເຟກໍຊິພະຍາຍາມຫາເງິນກັບນ້ອງຊາຍ ບອກໃຫ້ນ້ອງຊາຍປະຢັດ ແລ້ວກໍ ເພາະວ່າຕ້ອງການ ຢາກໃຫ້ຄວາມຝັນເປັນຈິງ. ເອົາແນວນີ້ ອ້າຍຊິແນະນຳ ເອົາ ຊິແນະນຳເດີ ໄປເກັບກາເຟນີ້ ເບິດປີກໍບໍ່ໄດ້ 2-3 ປີກໍບໍ່ໄດ້ ເຮົາຕ້ອງໄດ້ກິນໄດ້ໃຊ້. ຖ້າວ່າເຮົາມີສວນກາເຟເປັນຂອງຕົວເອງນີ້ ເຮົາຊິມີຫວັງ. ແມ່ນໆ. ຄັນໄປທຳງານບໍ່ມີຫວັງຊິໄດ້ລົດໃຫຍ່ ເວົ້າຄວາມຈິງ. ແມ່ນ. ຄັນນ້ອງປູກນີ້ ກາເຟນີ້ ຄືຢູ່ທົ່ງຫວາຍນີ້ ເອົາໄໝ ໃຫຍ່ມານີ້ ບຳລຸງໄດ້ ດາວໄດ້. ຄັນມັນງາມ ຄັນມັນມາກນີ້ດາວໄດ້ແລ້ວລົດຊິງ. ແມ່ນໆ ຄັນມັນບໍ່ມາກນີ້ຄືເກົ່າ ໄປທຳງານກໍບໍ່ໄດ້ ເຊື່ອວ່າບໍ່ໄດ້. ບໍ່ໄດ້ ວ່າເຮົາຮູ້ແລ້ວເງິນເດືອນ ຕົວຢ່າງວ່າ 6-7 ລ້ານ ມັນກໍບໍ່ໄດ້ ເພາະວ່າເຮົາຕ້ອງກິນຕ້ອງໃຊ້ນະ. ແມ່ນ ເຈັບໄຂ້ໄດ້ປ່ວຍເດ້. ຄັນເຮົາມີແບບສວນກາເຟເປັນຂອງຕົວເອງ ໂອ້ ຕົວນີ້ນີ້ວ່າບໍ່ໄດ້ ເອົາໄດ້ຫຼາຍປີເນາະ ກໍລາວໄປກ່ອນແມ່ນບໍ່? ໄດ້ຈັກ ແມ່ນ 20 30 ປີໜ້າກໍໃຊ້ອີກ. ຈ່າຍໄປ ຫຼືວ່າໄດ້ 30 ລ້ານ ກໍປີໜ້າຈ່າຍໄປ ຈ່າຍໄປ ຈ່າຍໄປເນາະ. ຕົວນັ້ນ ຄັນເຮົາມີເດ້ ຄັນເຮົາມີສວນກາເຟເດ້. ແມ່ນ ມີສວນກາເຟ ແມ່ນ ພ້ອມ ແຕ່ວ່ານ້ອງເດີມມີແລ້ວ ສວນກາເຟ ບໍ່ງາມປານໃດ. ຂໍໃຫ້ນ້ອງເດີມ ຝັນນ້ອງເດີມເປັນຈິງເດີ ສົມຫວັງຊະ. ສົມຫວັງ ສາທຸເດີ. ສົມຫວັງໄດ້ລົດຊິງງາມ ໆ ຄວາມຝັນເປັນຈິງໂດຍເຖີດ. ເວົ້າເອງກໍພໍໄດ້ມາດິນມາຫຍັງກໍພໍໄດ້ພາໃຫ້ນ້ອງເດີມພາໄປເກັບອັນນັ້ນ ເກັບອັນໜໍ່ໄມ້ເນາະ ມື້ເນາະ ແມ່ນ ເອົາລົດຊິງລົງໄປ ມ່ວນຕົວະ ໂອ້ ສຸດຍອດນະ ຄັກເນາະ ຄວາມຝັນນະ. ແມ່ນໆ ມັນກໍເປັນສຸດຍອດນັ້ນແຫຼະ ໄປຊົມວິວເນາະ ເທົ່ານັ້ນ. ດີແລ້ວ ດີແລ້ວ ແຕ່ວ່າຄວາມຝັນບໍ່ເຈັບຕາ. ແນວໃດຄວາມຝັນບໍ່ເຈັບ? ປິກອັບ ປິກອັບ ບໍ່ເຈັບຈັ່ງໃດ ປິກອັບ ພີ່ນ້ອງເອີຍ ກໍຄືຊິ ເຮົານີ້ລຸ້ນ ລຸ້ນຫວຍ ບໍ່ ຊິຊື້ຫວຍ ຊິຊື້ຫວຍ ບໍ່ເຈັບ ຢູທູບນີ້ ໂອ້ ບໍ່ຫວັງແລ້ວ ເຮັດໄປວັນໆ ແບບນີ້ ໄປເຈັບໄປສູ້ໄປ ມື້ໜຶ່ງອາດຊິເຫັນບໍ່ເຈັບຂີ່ປິກອັບ ແລ້ວກໍມາແຈກເຄື່ອງໃຫ້ກັບຜູ້ດ້ອຍໂອກາດເນາະ. ແມ່ນໆ ຫວັງວ່າຊິເປັນແບບນັ້ນ ບ່າວວົງກໍຊິໄດ້ຕິດທ້າຍລົດເພິ່ນມາຄືກັນແຫຼະ. ແຕ່ວ່າມື້ນີ້ນີ້ຕິດລົດອີ່ວົງໄປກ່ອນ. ເວົ້າເອງກໍ ຈ່າຍເບິດແລ້ວ ຈ່າຍເບິດເລີຍ ລົດລາງກໍໄດ້. ຍັງ ເວົ້າເອງກໍ ແລ້ວກໍຫຼາຍຄົນກໍຊິວ່າ ອ້າວ FC ຊິວ່າບ່າວວົງຄືມີລົດໃຫຍ່ ລົດໃຫຍ່ບ່າວວົງເອງກໍໄປລາວເຂົາມາ ພີ່ນ້ອງເອີຍ. ດາວເອົາ ດາວເອົາ ກໍຄ່ອຍໃຊ້ໄປ ພີ່ນ້ອງເອີຍ ໃຊ້ໄປແລ້ວກໍຄັນມີລາຍຮັບກໍຄ່ອຍໃຊ້ໄປ ໃຊ້ໄປ ຄັນໃຊ້ບໍ່ໄດ້ເຂົາກໍສົ່ງເຂົາຄືນ ຄິດວ່າຊິມາເຮັດກາເຟ ຈັກຊິເປັນຈັ່ງໃດແຫຼະ ພີ່ນ້ອງເອີຍ ເບິ່ງ. ກາເຟກໍງາມຢູ່ຕິ? ເຮັດກາເຟໝາຍຄວາມວ່າເຮົາຢາກໄປຊື້ກາເຟ ຂາຍກາເຟ ເອົາລົດໄປຂົນຫັ້ນນະ ຫຼາຍກວ່າ. ເຫັນແລ້ວ ເຫັນແລ້ວບໍ່? ເຫັນໃນສວນກາເຟ ເຫັນໃນຄລິບນ້ອງເດີມນີ້ແຫຼະ. ຈັ່ງໃດກໍ ຂອງບ່າວຢູ່ ຂອງບ່າວຂີ້ຮ້າຍກວ່ານັ້ນ. ຈັ່ງໃດເປັນເຈ້ ເຈ້ກາເຟ ທັງຢູທູບເບີ ຢູທູບເບີກໍໄດ້ເງິນຫຼາຍ ນ້ອງເດີມ. ເດືອນໜຶ່ງກວ່າທະຫານ ກວ່າຕຳຫຼວດ. ກວ່າຊິເປັນທະຫານ ຢູທູບເບີ ຊັ້ນຊະເນາະ. ແມ່ນ. ບໍ່ເຈັບບໍ່ ຍອດວິວຫຼັກລ້ານເດ້. ຍອດວິວຫຼັກພັນບໍ່ໄດ້. ເວົ້າຫຍອກນ້ອງເດີມ ໃຫ້ນ້ອງເດີມມີກຳລັງໃຈເນາະ. ບໍ່ຫຍອກ ສູ້ໆ ບໍ່ຫຍອກເດ້ ຄວາມຈິງເດ້ ວິວຫຼັກລ້ານ ລວຍເດ້ ລວຍກໍແມ່ນ ລວຍເດ້ນ້ອງເດີມ ເວົ້າຄວາມຈິງນະ. ຫຼັກຮ້ອຍຫຼັກພັນນີ້ຄືຊິຍາກແຫຼະ ບໍ່ເຈັບ. ເອົາພັດທະນາໄປຕໍ່ເນາະ. ແຕ່ວ່ານ້ອງເດີມນີ້ວິວຫຼັກລ້ານ ມື້ອື່ນມື້ຮືກໍເງິນເດືອນອອກກໍຊື້ ຊິເປັນຫຍັງ ເງິນເດືອນຫຼັກລ້ານນີ້. ແມ່ນແລ້ວກໍຫຼັກລ້ານ ບໍ່ເຈັບ. ໂອເຄ ມີແຕ່ວ່າບໍ່ເວົ້າຫຼາຍໃຫຍ່ຫ່າງພີ່ນ້ອງເນາະ ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນແມ່ເພັນເພິ່ນຢູ່ຝັ່ງໄທແຫຼະ ທີ່ເຄີຍຝາກເຄື່ອງມາໃຫ້ຕະຫຼອດເນາະ ນົມມື. ໂດຍ ຂອບບຸນຂອບຄຸນເດີ ທາງຜູ້ໃຫຍ່ໃຈບຸນຢູ່ຝັ່ງໄທ ແມ່ເພັນທີ່ຝາກ ແມ່ເພັນ ແມ່ເພັນທີ່ຝາກເຄື່ອງມາໃຫ້ນ້ອງເດີມ ຄົບທຸກສິ່ງທຸກຢ່າງ ຂໍໃຫ້ສຸຂະພາບແຂງແຮງ ແຂງແຮງ ຢ່າເຈັບຢ່າຈົນ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນຄວາມສຳເລັດ ໃຫ້ອາຍຸໝັ້ນຂວັນຍືນ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ໄປໃສມາໃສກໍຂໍໃຫ້ປອດໄພ ໃຫ້ມີຄົນຮັກຄົນຫອມ ເຮັດວຽກການງານອັນໃດກໍຂໍໃຫ້ຈະເລີນຮຸ່ງເຮືອງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາເດີ ສາທຸ. ສາທຸ. ຖ້າອວຍພອນແມ່ເພັນນະ ຊິບອກໃຫ້ເດີ ເພາະວ່າລາວບໍ່ໄດ້ເຮັດວຽກແລ້ວ ເຊົາເປັນລາຊະການແລ້ວ ເພາະວ່າປົດກະສຽນວ່າຊັ້ນຊະ. ກະສຽນ ມີແຕ່ວ່າ ກິນບຳເນັດບຳນານ ມີແຕ່ວ່າໃຫ້ອວຍພອນແມ່ເພິ່ນຖືກຫວຍຊະ. ໃຫ້ເພິ່ນ ເພິ່ນວ່າງແຫຼະ ເພິ່ນວ່າງເດ້ ບໍ່ໄດ້ເຮັດວຽກ ເພິ່ນມາຢ້ຽມຢາມເນາະ ລູກຫຼານທາງພີ້ເນາະ. ແມ່ນໆ ຄັນເພິ່ນຖືກຫວຍແລ້ວລ່ຳລວຍແລ້ວ ແມ່ເພິ່ນກໍວ່າຊິມາຫັ້ນແຫຼະ ກັບແມ່ພິມແມ່ຫຍັງ ຫຼານພີ້ ທັງບ່າວເຈັບ ບ່າວວົງ ແລ້ວກໍບ່າວຝົນ ເດີມເນາະ. ແມ່ນ ຄົນອື່ນເພິ່ນໃຫ້ເພິ່ນ ພໍໄດ້ເພິ່ນມີເວລາ ມີແລ້ວເວລາ ຍັງແຕ່ໃຫ້ເພິ່ນຖືກຫວຍລ່ຳລວຍແລ້ວເພິ່ນມາຢາມເຮົາອີກເນາະ. ແມ່ນ ບໍ່ລວຍລາວກໍຊິມາແຫຼະ. ເຈົ້າ ເຈົ້າ ເອົາ ຍິນດີຕ້ອນຮັບເທົ່ານີ້ເນາະ. ທ້າຍປີ ເຈົ້າ ເຈົ້າ ເຈີກັນກັບແມ່ພິມ. ໂດຍ ກໍຂໍໃຫ້ແມ່ ຖືກເລກຖືກຫວຍເດີ ໃຫ້ລ່ຳລວຍຍິ່ງໆຂຶ້ນໄປ ກະຊື້ເລກອັນໃດອັນໃດກໍຂໍໃຫ້ຖືກເດີ ໃຫ້ເຮັງໃຫ້ປັງ ໃຫ້ມາຢ້ຽມມາຢາມນ້ອງດື່ມ ປີໜ້ານ້ອງດື່ມຍິນດີຕ້ອນຮັບສະເໝີ ໝົດທຸກທ່ານເລີຍເດີ. ໂດຍ ບໍ່ແມ່ນປີໜ້າ ຫຼັງ ຫຼັງໜ້າ ລະ ທ້າຍປີ ບໍ່ແມ່ນວ່າຕົ້ນປີໜ້າ ບໍ່ແມ່ນ ທ້າຍປີ ທ້າຍປີ ເດືອນ 11 ເດືອນ 12 ຫັ້ນແຫຼະ ກໍຍິນດີຕ້ອນຮັບສະເໝີ. ຕົວຢ່າງວ່າ ແມ່ໆລາວຊິມາແລ້ວນອນໃສບັດ? ນອນໃນຫ້ອງນ້ອງດື່ມ. ບໍ່ຜິດຮີດບໍ່? ບໍ່. ແບບຄົນຕ່າງເມືອງຕ່າງແຂວງນະ ຕ່າງປະເທດມາ. ບໍ່. ບໍ່ຜິດບໍ່? ຈັກໜ້ອຍເສຍໝູເສຍເປັດເສຍໄກ່. ໂອເຄ ບັດນີ້ອ້າຍວົງ ເຈົ້າ ເຈົ້າ ຈະກັບແລ້ວ ທີມງານເຮົາມອບພາລະກິດລຽບຮ້ອຍແລ້ວ. ໂດຍ ເດີນທາງປອດໄພເດີ ເຮັດ ຖ່າຍຢູທູບກໍຂໍໃຫ້ເຮັງໃຫ້ປັງເດີ ຝາກກົດໄລ ກົດແຊແດ່ເດີ ເພື່ອເປັນກຳລັງໃຈໃຫ້ອ້າຍແຈັບ ນ້າບ່າວ ແລ້ວກັບນ້ອງດື່ມເດີ. ໂດຍ ສາທຸ ສາທຸ ຂໍໃຫ້ມີຄລິບຫຼັກລ້ານ. ນ້ອງດື່ມກໍຊິຊື້ລົດຊິງ ເດືອນໜ້າຊື້ລົດນ້ອງດື່ມ ບໍ່ຕ້ອງປະຢັດ ວິວຫຼັກລ້ານ ປະຢັດເຮັດຫຍັງ? ມີພີ່ນ້ອງປ້ອງປາຍຫຍັງກໍເອົາໃຫ້ ເງິນກຳດຳແກ້ວອີ່ຫຍັງກະ ຜູ້ລະແສນໜຶ່ງສອງແສນ ຢາຍເລີຍ ໃຫ້ລູກນ້ອງຊິມອີ່ຫຍັງກໍຢາຍເລີຍ. ໂອເຄ ອ້າຍຊິກັບກ່ອນໄດ໋ບັດນີ້. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ບາຍບາຍເດີ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນແມ່ເພັນທີ່ໃຫ້ບ່າວເຈັບ ແລ້ວກໍບ່າວວົງເປັນສະພານບຸນໃນຄັ້ງນີ້. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເດີ ຂໍອາຍຸໝັ້ນຂວັນຍືນ ສາທຸ. ເອົາ ຮັກແພງເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ສຳລັບຄລິບນີ້ບ່າວເຈັບກໍຊິຈົບຄລິບຢູ່ບ່ອນນີ້ເລີຍເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ກັບບ້ານກັບຊ່ອງກ່ອນພີ່ນ້ອງເນາະ. ຈັກໜ້ອຍກໍຄ່ຳມືດແລ້ວພີ່ນ້ອງເນາະ. ໄປ ບາຍບາຍເດີ. ສະບາຍດີ ບາຍບາຍ. ບາຍບາຍ. ຈຶ່ງເປັນ.